ພີ່ໆ FC ເປັນຄັ້ງແລກທີ່ສາວລາວໄດ້ເຫັນຄວາມປະທັບໃຈ. ບອກໄດ້ເລີຍວ່າງານນີ້ຂະເໝນຕາແຕກ ໄດ້ແຕ່ອິດສາຄົນລາວແນ່ນອນ. ເປັນຄັ້ງແລກທີ່ສາວລາວໄດ້ເຫັນ. ນ້ອງກິນຮູ້ແລ້ວບໍ່ວ່າ ຫຼັງພິທີເປີດສະພານມິດຕະພາບໄທລາວຫ້າແຫ່ງ ໄມ່ຄິດວ່າຄົນລາວຈະພູດເຖິງພະ ອີ່ຫຍັງວະເນຍ ພະລາຊິນີໄທແບບນີ້ ສວຍເກັ່ງທີ່ສຸດ. ບອກໄດ້ເລີຍວ່າງານນີ້ສາວລາວເຖິງກັບອຶ້ງ ບໍ່ຄິດບໍ່ຝັນເນາະວ່າຈະໄດ້ເຫັນພາບນີ້ທີ່ປະເທດລາວ ແລະ ປະເທດໄທ. ເປັນຄລິບເກົ່າແລ້ວເນາະ ແຕ່ວ່ານ້ອງເດຍຢາກເອົາມານຳສະເໜີແຮງເນາະ. ປະ ນ້ອງຈິນພ້ອມແລ້ວບໍ່ທີ່ຈະໄປຮັບຊົມ? ເພາະວ່າເຮົາກໍຢາກຮູ້ເນາະວ່າແມ່ນໃຜ. ກ່ອນອື່ນນ້ອງເດຍເອງກໍຕ້ອງກາບຂໍອະນຸຍາດທາງຊ່ອງສາວດີລອງຊານເດີ ທີ່ຈະນຳຄລິບນີ້ມາຣີແອັກຊັນຕໍ່ເນາະ. ໄປ ຕອນນີ້ໄປຮັບຊົມຄລິບພ້ອມໆກັນເລີຍ. ມາລາວເລີຍ. ນີ້ໆເດີເນາະ. ແມ່ນ. ແມ່ນ. ແລ້ວອັນນີ້ ລາວເຖົ້າແລ້ວ ລາວຍັງງາມຢູ່. ແມ່ນ. ຂ້ອຍກໍເຫັນຄືກັນໃນຕິກຕັອກ. ບໍ່? ແລ້ວກໍແບບວ່າເຫັນແບບວ່າ ຟັງລາວເວົ້າກ່ອນ ແລ້ວຈັ່ງເວົ້າ. ເປັນຈັ່ງຊີ້ຕິ. ເອົາຄົນໄທບໍ່ນີ້? ລາວເປັນຄົນລາວ. ໂອ້. ເດ້. ມີຄົນໄທ. ແມ່ນ ງາມແທ້ເນາະ. ໂອ້ ແບບວ່າຈັບມືກັນ ແບບວ່າໄທລາວເລີຍນະ ຫາຄົນໄທ. ຍັງບໍ່ເຫັນເປັນປະເທດດຽວກັນເນາະ ລາວກັບໄທ. ໂອ້ ຕີລາວເມຍລາວງາມແທ້. ເປັນຫວັດແທ້. ປາດ ສາວລາວ ນ້ອງຈິນເຫັນພາບນີ້ແລ້ວ ຄວາມຮູ້ສຶກເປັນຈັ່ງໃດ? ປຶ້ມໃຈແຮງເນາະ ແລ້ວນ້ອງຈິນກໍເຫັນຄລິບຄລິບໜຶ່ງເນາະ ແລ້ວເພິ່ນຈັບມືກັນ ແບບວ່າຕົກລົງອີ່ຫຍັງກັນຫັ້ນແຫຼະ ປະມານນັ້ນເນາະ ນ້ອງຈິນກໍດີໃຈ ເພາະວ່າລາວໄທເປັນພີ່ນ້ອງກັນເນາະ ແຕ່ລາວຂະເໝນເປັນສັດຕູກັນ. ແລ້ວກໍກ່ອນອື່ນນ້ອງເດຍກໍຕ້ອງຂອບຄຸນປະເທດໄທ ຂອບຄຸນຄົນໄທເນາະ ທີ່ຮັກ ແມ່ນ ສາວລາວ ແລະ ຮັກຄົນລາວທຸກຄົນເນາະ ແລ້ວກໍເປັນພາບທີ່ສາວລາວປະທັບໃຈທີ່ສຸດ. ບໍ່ແປກໃຈເລີຍວ່າເປັນຫຍັງຄົນລາວຄືຕ້ອງຮັກຄົນໄທ ເພາະເປັນແບບນີ້ແຫຼະ. ຂະໜາດຂະເໝນບອກວ່າໃຫ້ຄົນລາວເຂົ້າຂ້າງຂະເໝນ ບອກໄດ້ເລີຍວ່າ ໂນຈ້າ. ແມ່ນ ຂະເໝນເບິ່ງຄລິບນີ້ເອົາໄວ້ເດີ ເປັນແບບຢ່າງ ເພາະວ່າສາວລາວຈັ່ງໃດກໍຮັກຄົນໄທ ບໍ່ມີວັນ ແມ່ນ ກັບໄປຮັກຂະເໝນແນ່ນອນ. ແຕ່ວ່າຂຶ້ນຊື່ວ່າຂະເໝນເນາະ ນ້ອງຈິນກະຊັງຂີ້ໜ້າພໍແຮງແລ້ວ ແມ່ນ ເພາະເພິ່ນເຮັດກັບຄົນໄທແບບນັ້ນເນາະ. ຄລິບວິດີໂອນີ້ ເປັນຫຍັງນ້ອງຈິນຢາກຮູ້ວ່າເປັນຫຍັງຂະເໝນຈຶ່ງບໍ່ຢາກ ຈຶ່ງແບບວ່າຢ້ານຄົນລາວນະ ແບບວ່າບໍ່ຢາກສູ້ລົບກັບຄົນລາວຫັ້ນນະ ຈັກເປັນຫຍັງເນາະ ນ້ອງຈິນຍັງງົງຢູ່ ເນາະ ຫັ້ນຕິ ຈັ່ງວ່າ ເພິ່ນຢ້ານແຮງບໍ່? ໂອ້ ເພິ່ນກ້າຕໍ່ສູ້ ກ້າປາກກ້າເວົ້າ ແຕ່ກັບຄົນໄທ ແຕ່ກັບຄົນລາວບໍ່ກ້າແມ້ແຕ່ນິດດຽວ. ຄລິບວິດີໂອນີ້ນ້ອງເດຍເອງກໍຕ້ອງຂອບຄຸນປະເທດໄທ ຂອບຄຸນຄົນໄທທີ່ໃຫ້ກຽດ ແມ່ນ ລົງມາຢ້ຽມຢາມຄົນລາວ ທີ່ໃຫ້ກຽດ ແລ້ວກໍຮັກຄົນລາວ. ຂອບຄຸນຫຼາຍໆ ດີໃຈສຸດຈາກໃຈສາວລາວເດີ. ແມ່ນ ຄລິບວິດີໂອນີ້ກໍພໍ້ກັນຄລິບໜ້າ ພໍ່ແມ່ພີ່ນ້ອງ ກໍສະບາຍດີ ບາຍບາຍ.